ສະບາຍດີທຸກຄົນ ອັນມື້ນີ້ນີ້ແຫຼະຫັ້ນນະ ໄດ້ພາທຸກຄົນຫັ້ນນະ ມາຊົມບັນຍາກາດແບບງານສະແດງແບບອັນລົດຄລາສສິກຫັ້ນນະ ຢູ່ໃນນະຄອນຫຼວງເຮວຊິງກິ ປະເທດຟິນແລນເນາະ. ງານນີ້ນີ້ບອກໄດ້ເລີຍວ່າລວມເອົາລົດຄລາສສິກຫັ້ນນະ ກັບລົດແບບພວກເປັນສະໄຕແບບວິນເທດນີ້ນະ ຫຼາຍແທ້ຫຼາຍວ່າເນາະ ຫຼາຍກວ່າ 100 ຄັນ ຈາກຫຼາຍຍຸກຫຼາຍສະໄໝ ອັນມາລວມຕົວກັນ. ທີ່ສຳຄັນຫັ້ນນະ ແມ່ນເຮົາເຂົ້າຊົມຟຣີເນາະ ເພາະວ່າເຂົາເຈົ້າມາງານຈັ່ງຊີ້ ດົນໆຈຶ່ງຄ່ອຍຈະໄດ້ເຫັນແບບນີ້ເນາະ. ແລ້ວກະອັນມື້ນີ້ນີ້ນະ ອາກາດຫັ້ນກະດີຫຼາຍເດ້ເນາະ ບໍ່ໜາວເລີຍ ຖືວ່າເປັນມື້ທຳອິດທີ່ວ່າອາກາດຄ່ອນຂ້າງຈະຮ້ອນຫັ້ນນະ 21 ອົງສາ. ນີ້ເຮົາກໍຈະເຫັນລົດຖີບທີ່ວ່າເຂົາເຈົ້າເອົາມານີ້ນະ ກະຍາວໆແບບນີ້ກໍບໍ່ຄ່ອຍຈະໄດ້ເຫັນເນາະ. ອັນພໍດີມື້ນີ້ນີ້ຫັ້ນນະ ອອກມາແບບເອົາເຊົ້າໜ້ອຍໜຶ່ງ ປະມານຢູ່ 11 ໂມງປາຍນີ້ແຫຼະ ກໍເລີຍວ່າລົດຍັງບໍ່ທັນມີຫຼາຍເທື່ອເນາະ. ງານເຂົາເຈົ້າຈະເລີ່ມແບບວ່າມີລົດມາຫຼາກຫຼາຍຫັ້ນນະ ຈະແມ່ນເລີ່ມຢູ່ 12 ໂມງຫາ 4 ໂມງເນາະ ບາງເທື່ອກໍຮອດ 3 ໂມງ. ແຕ່ກໍລອງເບິ່ງຕໍ່ໄປກ່ອນເນາະ ວ່າຊິມີລົດຫຼາຍຂະໜາດໃດຫັ້ນນະ. ມື້ອັນດຽວນີ້ນີ້ລົດກໍມາຢູ່ນີ້ນີ້ບໍ່ຮອດປະມານ 20 ຄັນເທື່ອເນາະ ເຮົາກໍເລາະໄປເກັບພາບບັນຍາກາດແບບນີ້ນີ້ໄວ້ກ່ອນເນາະ. ຖ້າວ່າອັນຜູ້ໃດທີ່ວ່າມັກເບິ່ງລົດເກົ່າ ແລ້ວກໍມັກບັນຍາກາດແບບງານອັນລົດອັນຄລາສສິກຫັ້ນນະ ແບບນີ້ນີ້ນະ ແບບບອກເລີຍວ່າຄລິບນີ້ບໍ່ຄວນພາດເດີ ມາເບິ່ງນຳກັນເນາະ. ແລ້ວອັນຄືໂຕນີ້ນີ້ ບາງເທື່ອທີ່ວ່າເຂົາເຈົ້າຈັດກໍແມ່ນປີໜຶ່ງອາດຈະຄັ້ງໜຶ່ງ ແຕ່ວ່າອັນນີ້ນີ້ກໍເປັນປີທຳອິດທີ່ວ່າອັນແລ່ຫັ້ນໄດ້ມາເນາະ ປົກກະຕິກໍບໍ່ຄ່ອຍຈະໄດ້ມາເບິ່ງແລ້ວເນາະ. ລົດຄັນນີ້ນີ້ບອກເລີຍວ່າງາມແທ້ງາມວ່າ ເບິ່ງອັນໜ້າຕາມັນກໍເປັນຜູ້ຍິງຜູ້ຍິງ ແລ້ວກໍແບບມັນເປັນແບບຄລາສສິກດີແທ້ໆນະ. ຄືວ່າລົດຄັນນີ້ນີ້ມັນດຶງສາຍຕາຜູ້ອັນມາອັນນີ້ນີ້ຫຼາຍທີ່ສຸດເລີຍເນາະ ຜູ້ໃດກໍມາຢຸດຖ່າຍຮູບນຳຫຼາຍໆ ສຳລັບລົດຄັນນີ້ນີ້ນະເນາະ. ສ່ວນອັນລົດອັນຄັນອັນອື່ນແດ່ເນາະ ຄືຄັນນີ້ກໍແບບເທ່ຂະໜາດເລີຍຫັ້ນນະ ຍັງໃໝ່ອ່ຽມເລີຍ. ຍອມຮັບວ່າເຂົາເຈົ້າແບບວ່າຮັກສາໄດ້ດີຫຼາຍຫັ້ນນະ ແລ້ວກໍມີໂອກາດເຂົາເຈົ້າກໍເອົາມາໂຊຫັ້ນນະ. ອັນສ່ວນລົດຄັນນີ້ນີ້ແມ່ນຫາຊິມາຮອດເນາະ ມາຮອດແລ້ວກໍມີຫຼາຍຄົນຄືຊິມາແຕ່ໄກແດ່ ເພາະວ່າລົດນີ້ແມ່ນເຂົາເຈົ້າເອົາມາຈາກອັນ ທາງອັນຟິນແລນ, ເອສໂຕເນຍ, ສະວີເດັນ ແລ້ວກໍມີປະເທດອື່ນແດ່ເນາະທີ່ມາ. ຖືກໃຈກໍແມ່ນລົດຄັນນີ້ນີ້ແຫຼະເນາະ ເປັນລົດອັນແບບສຸກເສີນຫັ້ນນະ ຄັນນ້ອຍໆໄວ້ດອກ ແລ້ວກໍທາງໃນນີ້ແບບເຂົາເຈົ້າຈັດສັນໄດ້ດີ ໃນທາງໜ້າມັນແມ່ນໂຕນີ້ເລີຍ ແບບໜ້າຮັກທີ່ສຸດເລີຍ ແບບເປັນຕະມຸຕະມິຫັ້ນນະ. ແລ້ວກໍຍັງມີຄັນອື່ນໆອີກຕື່ມເນາະ ທີ່ວ່າມາຈອດລຽງກັນໄວ້ ແລ້ວຜູ້ຄົນກໍເລີ່ມຈະທະຍອຍກັນເຂົ້າມາເນາະ ອາດຈະບໍ່ຫຼາຍເທື່ອຫັ້ນນະ. ສ່ວນຫຼາຍກໍແມ່ນມາແບບຄອບຄົວແດ່ ຄົນມັກລົດແດ່ ຜູ້ອັນມາຖ່າຍຮູບເກັບບັນຍາກາດນີ້ກໍຫຼາຍແບບຄຶກຄື້ນສຸດໆເລີຍນີ້ນະ ດຽວນີ້ນີ້ນະ. ແລ້ວກໍອັນມັນກຳລັງແບບອັນລໍຖ້າລົດຄັນໃໝ່ມາ ດຽວອັນ ແລ້ວກໍຢູ່ທາງຂ້າງກໍຈະມີຄອນເສີດແດ່ເນາະ ກໍເລີຍວ່າບໍ່ສາມາດໄດ້ເປີດສຽງໄວ້ຫັ້ນນະ. ເວລາມີງານຕ່າງໆຫັ້ນນະ ສ່ວນຫຼາຍຢູ່ນີ້ນີ້ ເຂົາເຈົ້າຈະມາຈັດຢູ່ອັນສະໜາມຫຼວງວັດທະນະທຳຢູ່ນີ້ນີ້ເລີຍເນາະ ທີ່ວ່າເປັນສະຖານທີ່ທ່ອງທ່ຽວ ແລ້ວກໍເປັນອັນແລນມາກສຳຄັນທີ່ສຸດແຫ່ງໜຶ່ງໃນອັນໃຈກາງນະຄອນຫຼວງເຮວຊິງກິຢູ່ຟິນແລນນີ້ເລີຍເນາະ. ເກືອບວ່າມາຈັດຢູ່ງານຢູ່ນີ້ຕະຫຼອດເລີຍ ແລ້ວຢູ່ນີ້ນີ້ມັນກໍຈະມີໂບດຂາວຫັ້ນນະ ຕັ້ງຢູ່ສະຫງ່າງາມເນາະ. ອັນນີ້ນີ້ກໍແມ່ນລົດທີ່ວ່າກຳລັງອັນມາໃໝ່ເນາະ ທະຍອຍກັນເຂົ້າມາຫຼາຍແທ້ຫຼາຍວ່າຫັ້ນນະ ກໍເລີ່ມມາແລ້ວເນາະ ເພາະວ່າອັນເວລາກໍຊິກຽມອັນຊິຮອດ 12 ໂມງແລ້ວຫັ້ນນະ ກໍເລີຍວ່າເຮັດໃຫ້ອັນມີລົດເລີ່ມທະຍອຍກັນເຂົ້າມາອີກຕື່ມ ແຕ່ວ່າມັນຍັງບໍ່ຫຼາຍເທື່ອ. ດຽວອີກຕື່ມບຶດໜຶ່ງຫັ້ນ ເຮົາກໍຊິອອກໄປຍ່າງອັນເລາະຊົມເບິ່ງລົດອີກຕື່ມຫັ້ນນະ ວ່າອັນມັນຈະມີອັນລົດຄັນໃດອີກຕື່ມເນາະ. ອັນສະອອນທີ່ວ່າເຂົາເຈົ້າຂັບລົດມາເອງຫັ້ນນະ ໂດຍສະເພາະແມ່ນອັນລົດຄັນນີ້ນີ້ແຫຼະເນາະ ແບບມັນອັນແບບເປັນສີມ່ວງທັງຄົນຂັບທັງຄົນລົດເລີຍຫັ້ນນະ. ອັນນີ້ກໍແມ່ນລົດທີ່ວ່າອັນເອົາມາຈອດໄວ້ ວາງໄວ້ແລ້ວເນາະ ແຕ່ວ່າອາດຈະຍັງອັນບໍ່ທັນຫຼາຍ ແຕ່ວ່າຍອມຮັບວ່າລົດແຕ່ລະຄັນນີ້ແບບມັນມີອັນມຸມທີ່ວ່າເປັນເອກະລັກຂອງມັນ ແລ້ວຄັນນີ້ນີ້ບອກເລີຍວ່າເທ່ລະເບີດເລີຍ ແບບອັນງາມແທ້ງາມວ່າ ແບບໃໝ່ອ່ຽມຫັ້ນນະ ຖືວ່າໄດ້ຮັບຄວາມສົນໃຈຫຼາຍທີ່ສຸດເລີຍເນາະ. ແລ້ວກໍອັນເວລາມັນບໍ່ຮອດເວລາ ຫຼາຍຄົນເຂົາເຈົ້າກໍຈະໄປນັ່ງຖ້າຢູ່ຫັ້ນແຫຼະ. ດຽວອີກຕື່ມບຶດໜຶ່ງ ອັນແລກໍຊິໄປນັ່ງຖ້າຢູ່ຫັ້ນ ແລ້ວກໍລໍຖ້າໃຫ້ລົດເຂົ້າມາອີກຕື່ມບຶດໜຶ່ງກ່ອນ ແລ້ວຈຶ່ງຄ່ອຍໄປເລາະຖ່າຍອີກຕື່ມນະ. ອັນນີ້ກໍແມ່ນຖ່າຍໄປຕອນທີ່ວ່າອັນຄົນຍັງບໍ່ທັນຫຼາຍເທື່ອເນາະ. ອັນລົດຄັນນີ້ນີ້ງາມໆ ສີມັນຫັ້ນນະເນາະ ຄົນຂັບນີ້ກະເກົາຂະໜາດເລີຍ. ສ່ວນອັນຄັນຫຼັງນີ້ມີຕໍ່ພວງອີກຕື່ມໄດ໋ຫັ້ນນະ ຕໍ່ພວງອັນໂຄຄາໂຄລານະ ຢ້ຽມເລີຍເນາະ ອັນນີ້ນະ. ແລ້ວກະອັນນີ້ນີ້ຄືກັນເນາະ ງາມໆຫັ້ນນະ ສີມັນຫັ້ນນະ ບໍ່ແທ້ບໍ່ວ່າບໍ່ຄ່ອຍຈະເຫັນລົດສີນີ້ເນາະ. ດຽວນີ້ນີ້ເຮົາກໍມານັ່ງຢູ່ອັນທາງຂັ້ນໄດຂຶ້ນໄປອັນໂບດຂາວເນາະ ມານັ່ງພັກຜ່ອນໜ້ອຍໜຶ່ງກ່ອນ ແລ້ວກະອັນລົດມັນຍັງບໍ່ຫຼາຍເທື່ອຫັ້ນນະ. ດຽວນີ້ນີ້ປະມານຢູ່ 12 ໂມງເຄິ່ງ ຖືວ່າລົດຍັງບໍ່ມາຫຼາຍເທື່ອ ແຕ່ວ່າກຳລັງເຂົ້າມາຕະຫຼອດຢູ່ຫັ້ນນະ. ຢູ່ນີ້ເວລາມີງານຫຍັງນີ້ຄົນຈະຫຼາຍໆ ຄືແບບນີ້ນີ້ແຫຼະເນາະ. ດຽວນີ້ນີ້ລົດມາເຕັມແລ້ວນີ້ນະ ປະມານຢູ່ 1 ໂມງເຄິ່ງເນາະ. ດຽວເຮົາກໍຊິຍ່າງລົງໄປເບິ່ງອັນລົດ ຊົມລົດເລີຍເນາະ. ຄືຄັນນີ້ນີ້ປະທັບໃຈທີ່ສຸດເລີຍ ແບບເຫັນຄົນຂັບຂັບມາຫັ້ນນະ ແບບເກົ່າໆຫັ້ນນະ ແຕ່ວ່າແບບມັນຍັງໃຊ້ງານໄດ້ຢູ່ ແລ້ວກໍມີອັນຄົນຫັ້ນນະຂັບລົດມາເລີຍນີ້ ໂຊເຟີລົດກໍຢູ່ທາງຂ້າງຫັ້ນ ສາມາດຂຶ້ນໄປນັ່ງໄດ້ເນາະ ເພິ່ນອະນຸຍາດຫັ້ນນະ. ລົດທີ່ວ່າເພິ່ນເອົາມາຈອດລຽງກັນນີ້ນະ ເປັນລະບຽບງາມຫຼາຍຫັ້ນນະ. ຄືແລ່ນນີ້ບອກເລີຍວ່າມັກບັນຍາກາດແບບຄົນໃນງານມາເບິ່ງແບບນີ້ຫຼາຍ ແບບມັນຄືວ່າມີຄວາມສົນໃຈ ແລ້ວກະມີຄວາມສຸກທີ່ວ່າມາເຫັນລົດງາມໆ ແຕ່ວ່າເຮົາກໍອາດຈະບໍ່ຮູ້ຂໍ້ມູນວ່າແມ່ນລົດຄັນໃດ ເພາະວ່າມັນກໍມີຈຳນວນໜ້ອຍດຽວທີ່ວ່າເຂົາເຈົ້າຂຽນຂໍ້ມູນລົດຫັ້ນນະ ວ່າອັນລົດໂຕນີ້ມັນມາຕັ້ງແຕ່ປີໃດ ໃຜເປັນເຈົ້າຂອງຫັ້ນນະ ມັນມີຈຳນວນໜ້ອຍເນາະ ອາດຈະບໍ່ຮອດ 5% ຊ້ຳທີ່ວ່າເຂົາເຈົ້າຂຽນນະ. ແຕ່ວ່າສ່ວນຫຼາຍເຮົາກໍມີແຕ່ຍ່າງເລາະຊົມໄປເບິ່ງຄວາມອັນເກົ່າແກ່ຂອງລົດທີ່ວ່າອັນການເວລາຍັງເຮັດຫຍັງບໍ່ໄດ້ເລີຍຫັ້ນນະ. ແລ້ວກໍອັນບໍ່ແທ້ບໍ່ວ່າກໍຈະບໍ່ເຫັນເນາະ ມີແຕ່ອັນແບບຊ່ວງເທດສະການ ແບບປີໜຶ່ງບໍ່ມີເທື່ອໜຶ່ງຈັ່ງຊີ້ ເຂົາເຈົ້າກໍຈະເອົາລົດອອກມາໂຊໃຫ້ເຮົາໄດ້ເຫັນຫັ້ນນະ. ແລ້ວກໍອັນມັນກໍເປັນໜ້າສົນໃຈໄປອີກຕື່ມແບບໜຶ່ງເນາະ ແຕ່ລະຄັນຫັ້ນນະ. ແລ້ວລົດບາງຄັນເຂົາເຈົ້າກໍອັນໄຂໃຫ້ເບິ່ງວ່າອັນເຄື່ອງຈັກມັນເປັນແນວໃດຫັ້ນນະ. ເຮົາກໍມີແຕ່ໄດ້ໄປເບິ່ງນີ້ແຫຼະເນາະ ບໍ່ຄວນຈະຈັບເນາະ. ແລ້ວກໍຜູ້ໃດມີລູກມີເຕົ້າໄປນຳກໍຕ້ອງໄດ້ເບິ່ງແຍງເຂົາເຈົ້າດີໆຫັ້ນນະ ບໍ່ຢາກໃຫ້ອັນເຂົາເຈົ້າໄປຈັບລົດຫັ້ນນະ. ເຄື່ອງຈັກຂອງລົດຄັນນີ້ນີ້ແບບເບິ່ງແລ້ວມັນຍັງໃໝ່ອ່ຽມຫຼາຍຫັ້ນນະ ແຕ່ວ່າຄືເຮົານີ້ກໍບໍ່ຄ່ອຍຈະຮູ້ເລື່ອງດອກກ່ຽວກັບອັນເຄື່ອງຈັກເປັນແນວໃດເນາະ ມີແຕ່ໄດ້ມາເບິ່ງມາຊົມຄວາມງາມ ແລ້ວກໍການເຮັດວຽກຂອງມັນເນາະ. ອັນຊ່ວງນີ້ແບບວ່າດຽວນີ້ນີ້ບອກເລີຍວ່າແບບວ່າອັນທັງຄົນທັງລົດເນາະ ເຕັມສະໜາມຫຼວງເລີຍນີ້ນະ ຈະຍ່າງໄປໃສກະຈັກບຽດກັນໄປແລ້ວເນາະ. ແລ້ວກະອັນບ່ອນແຖວນີ້ນີ້ ຫຼາຍຄົນເຂົາເຈົ້າກໍມາເປັນມື້ພັກຂອງເຂົາເຈົ້າແດ່ ເຂົາເຈົ້າກໍຈະເປີດເພງ ເຕັ້ນ ກິນເບຍ ກິນເຫຼົ້າໄປຫັ້ນນະ. ແລ້ວກະເທົ່າຄືເຮົາໄປ ເຮົາກໍຕ້ອງໄດ້ປິດສຽງປະໄວ້ໜ້ອຍໜຶ່ງເນາະ ຢ້ານເພງມັນຊິຕິດລິຂະສິດຫັ້ນນະ. ສ່ວນຕົວແລ້ວແຫຼະກໍຈະມັກມາເບິ່ງລົດເກົ່າແບບນີ້ແຫຼະເນາະ ເພາະວ່າເຄີຍເຫັນແຕ່ເທື່ອໜຶ່ງຫັ້ນແມ່ນຕອນໄປທ່ຽວອັນຣິກາ ປະເທດລັດເວຍເນາະ ຈະເຂົ້າໄປອັນພິພິທະພັນໄປເຫັນເນາະ. ແຕ່ວ່າໂຕນີ້ນີ້ບອກເລີຍມັນຈະຫຼາຍກ່ອນຫັ້ນຫັ້ນນະ ແລ້ວແຖມທີ່ສຳຄັນຫັ້ນນະ ລົດຍັງໃຊ້ງານໄດ້ຄືເກົ່າເນາະ ແລ້ວມັນມີຄວາມຫຼາກຫຼາຍ ແລ້ວແຕ່ລະຄົນແບບມີເຈົ້າຂອງຫັ້ນນະ ເຂົາເຈົ້າມາເອງເລີຍ ມັນກໍເລີຍວ່າເຮັດໃຫ້ຄວາມຮູ້ສຶກແບບມັນແຕກຕ່າງໄປອີກຕື່ມຫັ້ນນະ. ແລ້ວອັນມາເບິ່ງອັນການອອກແບບຂອງລົດສະໄໝກ່ອນນີ້ ບອກເລີຍວ່າມີຈຸດລັກສະນະພິເສດທີ່ວ່າບໍ່ຄືກັນເລີຍເນາະ. ແລ້ວລົດອັນຄລາສສິກຫຼາຍໆຄັນທີ່ເຮົາເຫັນຢູ່ນີ້ນີ້ ເຂົາເຈົ້າກໍອັນບໍ່ໄດ້ວ່າຊິເອົາໄປໃຊ້ງານທຸກມື້ເນາະ ຂັບໄປຫັ້ນໄປນີ້ນະ. ສ່ວນຫຼາຍເຂົາເຈົ້າກໍຈະເກັບໄວ້ເປັນຂອງອັນທີ່ລະລຶກ ເປັນຂອງສະສົມໄວ້ ແລ້ວກໍເອົາອອກມາອັນໂຊໃນງານພິເສດຕ່າງໆແບບນີ້ນີ້ນະ. ກໍເລີຍວ່າເຮັດໃຫ້ອັນເຮົາຫັ້ນມີໂອກາດໄດ້ມາເຫັນເນາະ. ໂຕນີ້ນີ້ຖືວ່າປະທັບໃຈສຸດໆເລີຍ. ເວລາທີ່ມາຍ່າງເລາະເບິ່ງແບບນີ້ ຮູ້ສຶກວ່າຈະມີລົດອັນມາຫຼາຍທີ່ສຸດເລີຍເນາະ ໜ້າຈະອັນຮອດຢູ່ 200 ຄັນໄດ້ນີ້ນະ. ເວລານີ້ເຮັດຫຍັງອັນລົດອັນພວກຄລາສສິກແບບນີ້ບໍ່ໄດ້ເລີຍເນາະ ມັນຍັງມີສະເໜ່ ແລ້ວກໍມີອັນຂອງມັນຢູ່ສະເໝີຫັ້ນນະເນາະ. ດຽວອັນແລ່ຫັ້ນຊິຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຖ້າຜູ້ໃດມັກຄລິບນີ້ ຢ່າລືມກົດໄລ ແລ້ວກໍກົດອັນ Subscribe ໃຫ້ແດ່ເດີ. ຄອມເມັນບອກກັນແດ່ເດີວ່າອັນລົດຄັນໃດທີ່ວ່າອັນເຈົ້າມັກຫຼາຍທີ່ສຸດເລີຍເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.